ຕໍ່ໄປໃຫ້ໄດ້ຟັງອ່ານສຽງທຳ. ການດຳລົງຊີບຊອບໂດຍທິດຫົກຂອງຄາລະວາດ. ຂ້າແຕ່ພະອົງຜູ້ຈະເລີນ, ໃນອະລິຍະວິໄນມີການນອບນ້ອມທິດທັງຫົກແນວໃດນໍ ຂ້ານ້ອຍ? ຂໍພະອົງຈົ່ງສະແດງທຳທີ່ເປັນການນອບນ້ອມຕໍ່ທິດທັງຫົກໃນອະລິຍະວິໄນເທີ້ນ. ຄະຫະບໍດີບຸດ, ເມື່ອໃດອະລິຍະສາວົກລະເສຍໄດ້ເຊິ່ງກຳກິເລດສີ່ປະການ, ບໍ່ກະທຳກຳອັນເປັນບາບໂດຍຖານະທັງສີ່ ແລະ ບໍ່ເສບທາງເສື່ອມອະບາຍະມຸກແຫ່ງໂພຄະຫົກທາງ, ເມື່ອນັ້ນເຂົາຊື່ວ່າເປັນຜູ້ປາສະຈາກກຳອັນເປັນບາບລວມ 14 ຢ່າງ, ເປັນຜູ້ປິດກັ້ນທິດທັງຫົກໂດຍສະເພາະແລ້ວ. ດ້ວຍອາການຢ່າງນີ້ ຊື່ວ່າເຂົາປະຕິບັດແລ້ວເຊິ່ງເພື່ອຊະນະໂລກທັງສອງ, ທັງໂລກນີ້ ແລະ ໂລກອື່ນ, ເປັນອັນເຂົາປາລົບກະທຳຄົບຖ້ວນແລ້ວ. ເຂົາເຂົ້າເຖິງສຸຄະຕິໂລກສະຫວັນ ພາຍຫຼັງແຕ່ການຕາຍ ເພາະການທຳລາຍແຫ່ງກາຍດັ່ງນີ້. ກຳກິເລດສີ່ປະການ ອັນອະລິຍະສາວົກນັ້ນລະເສຍໄດ້ແລ້ວ ເປັນແນວໃດນໍ? ຄະຫະບໍດີບຸດ, ປານາຕິບາດເປັນກຳກິເລດ, ອະທິນນາທານເປັນກຳກິເລດ, ກາເມສຸມິດສາຈານເປັນກຳກິເລດ, ມຸສາວາດເປັນກຳກິເລດ. ກຳກິເລດສີ່ປະການເຫຼົ່ານີ້ ເປັນກຳອັນອະລິຍະສາວົກນັ້ນລະຂາດແລ້ວ. ອະລິຍະສາວົກບໍ່ກະທຳກຳອັນເປັນບາບໂດຍຖານະທັງສີ່ເປັນແນວໃດນໍ? ຜູ້ເຖິງເຊິ່ງສັນທາຄະຕິ ຄວາມລຳອຽງເພາະຮັກ ຊື່ວ່າກະທຳກຳອັນເປັນບາບ. ຜູ້ເຖິງເຊິ່ງໂທສາຄະຕິ ລຳອຽງເພາະຄວາມຄຽດຊັງ ຊື່ວ່າກະທຳກຳອັນເປັນບາບ. ຜູ້ເຖິງເຊິ່ງໂມຫາຄະຕິ ລຳອຽງເພາະຄວາມໂງ່ ຊື່ວ່າກະທຳກຳອັນເປັນບາບ. ຜູ້ເຖິງເຊິ່ງພະຍາຄະຕິ ຄວາມລຳອຽງເພາະຢ້ານກົວ ຊື່ວ່າກະທຳກຳອັນເປັນບາບ. ຄະຫະບໍດີບຸດ, ເມື່ອໃດອະລິຍະສາວົກບໍ່ເຖິງເຊິ່ງສັນທາຄະຕິ, ບໍ່ເຖິງເຊິ່ງໂທສາຄະຕິ, ບໍ່ເຖິງເຊິ່ງໂມຫາຄະຕິ, ບໍ່ເຖິງເຊິ່ງພະຍາຄະຕິ, ເມື່ອນັ້ນຊື່ວ່າບໍ່ກະທຳກຳອັນເປັນບາບໂດຍຖານະທັງສີ່ເຫຼົ່ານີ້ ດັ່ງນີ້. ອະລິຍະສາວົກບໍ່ເສບທາງເສື່ອມແຫ່ງໂພຄະຫົກທາງເປັນແນວໃດນໍ? ຄະຫະບໍດີບຸດ, ການຕາມປະກອບໃນທຳເປັນທີ່ຕັ້ງແຫ່ງຄວາມປະໝາດເນື່ອງດ້ວຍຂອງເມົາ ຄືສຸລາເມໄລ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນການທ່ຽວເຮຮາໃນເວລາວິການ ເປັນທາງເສື່ອມແຫ່ງໂພຄະ. ການທ່ຽວໄປໃນທີ່ຊຸມນຸມແຫ່ງຄວາມເມົາ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນທຳທີ່ເປັນທີ່ຕັ້ງແຫ່ງຄວາມປະໝາດ ຄືການພະນັນ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນຄວາມມີມິດຊົ່ວ ເປັນທາງເສື່ອມແຫ່ງໂພຄະ. ການຕາມປະກອບໃນທາງກຽດຄ້ານ ເປັນທາງເສື່ອມແຫ່ງໂພຄະ. ຄະຫະບໍດີບຸດ, ອະລິຍະສາວົກເປັນຜູ້ປິດກັ້ນທິດທັງຫົກໂດຍສະເພາະແລ້ວ ເປັນແນວໃດນໍ? ຄະຫະບໍດີບຸດ, ຈົ່ງຮູ້ວ່າ ທິດທັງຫົກເຫຼົ່ານີ້ມີຢູ່ ຄື ຈົ່ງຮູ້ວ່າມານດາບິດາເປັນປຸຣັດຖິມະທິດ ທິສະ ທິດເບື້ອງໜ້າ. ຈົ່ງຮູ້ວ່າອາຈານເປັນທັກຂິນະທິສະ ທິດເບື້ອງຂວາ. ຈົ່ງຮູ້ວ່າບຸດພັນລະຍາເປັນປັດສິມະທິສະ ທິດເບື້ອງຫຼັງ. ຈົ່ງຮູ້ວ່າ ມິດສະຫາຍ ເປັນອຸດຕະລະທິສະ ທິດເບື້ອງຊ້າຍ. ຈົ່ງຮູ້ວ່າ ທາດກຳມະກອນ ເປັນເຫທິມະທິສະ ທິດເບື້ອງຕ່ຳ. ຈົ່ງຮູ້ວ່າ ສະມະນະພາມ ເປັນອຸປະລິມະທິສະ ທິດເບື້ອງເທິງ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງໜ້າ. ຄະຫະບໍດີບຸດ, ທິດເບື້ອງໜ້າຄືມານດາບິດາ, ອັນບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ, ເພິ່ນລ້ຽງເຮົາມາແລ້ວ, ຮູ້ຈັກລ້ຽງເພິ່ນຕອບ. ສອງ, ເຮົາຈັກເຮັດວຽກງານຂອງທ່ານ. ສາມ, ເຮົາຈັກດຳລົງວົງຕະກູນ. ສີ່, ເຮົາຈັກປະພຶດຕົນໃຫ້ສົມກັບເປັນທາຍາດ. ຫ້າ, ເມື່ອເພິ່ນທຳກາລະລ່ວງລັບໄປແລ້ວ, ທຳບຸນອຸທິດຫາ. ຄະຫະບໍດີບຸດ, ທິດເບື້ອງໜ້າຄືມານດາບິດາ, ອັນບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະບຸດໂດຍຖານະຫ້າປະການຄື ໜຶ່ງ, ຫ້າມບໍ່ໃຫ້ເຮັດຄວາມຊົ່ວ. ສອງ, ໃຫ້ຕັ້ງຢູ່ໃນຄວາມດີ. ສາມ, ໃຫ້ສຶກສາສິລະປະວິທະຍາ. ສີ່, ໃຫ້ມີຄູ່ຄອງທີ່ເໝາະສົມ. ຫ້າ, ມອບມໍລະດົກໃຫ້ເມື່ອສົມຄວນແກ່ເວລາ. ເມື່ອເປັນດັ່ງນີ້, ທິດເບື້ອງໜ້ານັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຂວາ. ຄະຫະບໍດີບຸດ, ທິດເບື້ອງຂວາຄືຄູອາຈານ, ອັນລູກສິດຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ, ດ້ວຍການລຸກຂຶ້ນຢືນຮັບ. ສອງ, ດ້ວຍການເຂົ້າໄປຄອຍຮັບໃຊ້. ສາມ, ດ້ວຍການເຊື່ອຟັງຢ່າງຍິ່ງ. ສີ່, ດ້ວຍການອຸປະຖາກກິດຈະການຕ່າງໆ. ຫ້າ, ດ້ວຍການສຶກສາສິລະປະວິທະຍາໂດຍເຄົາລົບ. ຄະຫະບໍດີບຸດ, ທິດເບື້ອງຂວາຄືອາຈານ, ອັນສິດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະສິດໂດຍຖານະຫ້າປະການຄື ໜຶ່ງ, ແນະນຳໃນທາງທີ່ດີ. ສອງ, ໃຫ້ສຶກສາດີ. ສາມ, ບອກສິລະປະວິທະຍາໂດຍບໍ່ປິດບັງ. ສີ່, ເຮັດໃຫ້ເປັນທີ່ຮູ້ຈັກໃນມິດສະຫາຍ. ຫ້າ, ກະທຳການຄຸ້ມຄອງໃນທິດຕ່າງໆ. ເມື່ອເປັນດັ່ງນີ້, ທິດເບື້ອງຂວານັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຫຼັງ. ຄະຫະບໍດີບຸດ, ທິດເບື້ອງຫຼັງຄືພັນລະຍາ, ອັນສາມີຄວນປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ, ດ້ວຍການຍົກຍ້ອງ. ສອງ, ດ້ວຍການບໍ່ດູໝິ່ນ. ສາມ, ດ້ວຍການບໍ່ປະພຶດນອກໃຈ. ສີ່, ດ້ວຍການມອບຄວາມເປັນໃຫຍ່ໃນໜ້າທີ່ໃຫ້. ຫ້າ, ດ້ວຍການໃຫ້ເຄື່ອງປະດັບ. ຄະຫະບໍດີບຸດ, ທິດເບື້ອງຫຼັງຄືພັນລະຍາ, ເມື່ອສາມີປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະສາມີໂດຍຖານະຫ້າປະການຄື ໜຶ່ງ, ຈັດແຕ່ງວຽກງານໃຫ້ດີ. ສອງ, ຊ່ວຍເຫຼືອຍາດພີ່ນ້ອງທັງຂອງສາມີ. ສາມ, ບໍ່ປະພຶດນອກໃຈ. ສີ່, ຮັກສາຊັບທີ່ສາມີຫາມາໄດ້. ຫ້າ, ດຸໝັ່ນຂະຫຍັນຂັນແຂງໃນວຽກງານທັງຫຼາຍ. ເມື່ອເປັນດັ່ງນີ້, ທິດເບື້ອງຫຼັງນັ້ນ ເປັນອັນວ່າກຸນລະບຸດນັ້ນປິດກັນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຊ້າຍ. ຄະຫະບໍດີບຸດ, ທິດເບື້ອງຊ້າຍຄືມິດສະຫາຍອັນກຸນລະບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື: ໜຶ່ງ, ດ້ວຍການຊ່ວຍເຫຼືອ. ສອງ, ດ້ວຍການເວົ້າຈາທີ່ອ່ອນໂຍນ. ສາມ, ດ້ວຍການປະພຶດທີ່ເປັນປະໂຫຍດ. ສີ່, ດ້ວຍການວາງຕົນສະເໝີກັນ. ຫ້າ, ດ້ວຍການບໍ່ກ່າວຄຳອັນເປັນທີ່ເຮັດໃຫ້ແຕກກັນ. ຄະຫະບໍດີບຸດ, ທິດເບື້ອງຊ້າຍຄືມິດສະຫາຍເພື່ອນຝູງ ອັນກຸນລະບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດໂດຍຖານະຫ້າປະການຄື: ໜຶ່ງ, ຮັກສາມິດຜູ້ປະໝາດແລ້ວ. ສອງ, ຮັກສາຊັບຂອງມິດຜູ້ປະໝາດແລ້ວ. ສາມ, ເປັນທີ່ເພິ່ງແກ່ມິດເມື່ອມີໄພ. ສີ່, ບໍ່ຖິ້ມມິດໃນຍາມມີອັນຕະລາຍ. ຫ້າ, ນັບຖືສະມາຊິກໃນວົງຕະກູນຂອງມິດ. ເມື່ອເປັນດັ່ງນີ້, ທິດເບື້ອງຊ້າຍນັ້ນເປັນອັນວ່າກຸນລະບຸດນັ້ນປິດກັນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງຕ່ຳ. ຄະຫະບໍດີບຸດ, ທິດເບື້ອງຕ່ຳຄືທາດກຳມະກອນ ອັນກຸນລະບຸດຄວນປະຕິບັດຕໍ່ໂດຍຖານະຫ້າປະການຄື: ໜຶ່ງ, ດ້ວຍການໃຫ້ເຮັດວຽກຕາມກຳລັງ. ສອງ, ດ້ວຍການໃຫ້ອາຫານ ແລະ ລາງວັນ. ສາມ, ດ້ວຍການຮັກສາພະຍາບານໃນຍາມເຈັບໄຂ້. ສີ່, ດ້ວຍການແບ່ງອາຫານທີ່ເຂົາບໍ່ເຄີຍໄດ້ກິນໃຫ້. ຫ້າ, ດ້ວຍການປ່ອຍໃຫ້ພັກຕາມສະໄໝ, ໃຫ້ໄປທ່ຽວຕາມການຕາມເວລາ. ຄະຫະບໍດີບຸດ, ທິດເບື້ອງຕ່ຳຄືທາດກຳມະກອນ ອັນເຈົ້ານາຍປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະເຈົ້ານາຍໂດຍຖານະຫ້າປະການຄື: ໜຶ່ງ, ເປັນຜູ້ລຸກຂຶ້ນເຮັດວຽກກ່ອນເຈົ້ານາຍ, ກ່ອນຫົວໜ້າ. ສອງ, ເລີກວຽກນຳຫຼັງເຈົ້ານາຍ. ສາມ, ຖືເອົາແຕ່ຂອງທີ່ເຈົ້ານາຍໃຫ້. ສີ່, ເຮັດວຽກໃຫ້ດີທີ່ສຸດ. ຫ້າ, ນຳກຽດຕິຄຸນ, ຄຸນງາມຄວາມດີຂອງເຈົ້ານາຍໄປເລົ່າລື. ເມື່ອເປັນດັ່ງນີ້, ທິດເບື້ອງຕ່ຳນັ້ນເປັນອັນວ່າກຸນລະບຸດນັ້ນປິດກັນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ. ໜ້າທີ່ທີ່ຄວນປະຕິບັດຕໍ່ທິດເບື້ອງເທິງ. ຄະຫະບໍດີບຸດ, ທິດເບື້ອງເທິງຄືສະມະນະພາມ ອັນກຸນລະບຸດປະຕິບັດຕໍ່ໂດຍຖານະຫ້າປະການ ຄື: ໜຶ່ງ, ດ້ວຍເມດຕາກາຍະກຳ. ສອງ, ດ້ວຍເມດຕາວະຈີກຳ. ສາມ, ດ້ວຍເມດຕາມະໂນກຳ. ສີ່, ດ້ວຍການບໍ່ປິດປະຕູ, ຄືຍິນດີຕ້ອນຮັບ. ຫ້າ, ດ້ວຍການຄອຍຖວາຍອາມິດສະຖານ, ປັດໄຈສີ່. ຄະຫະບໍດີບຸດ, ທິດເບື້ອງເທິງຄືສະມະນະພາມ ອັນກຸນລະບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ, ຍ່ອມອະນຸເຄາະກຸນລະບຸດໂດຍຖານະຫົກປະການຄື ໜຶ່ງ ສອນບໍ່ໃຫ້ເຮັດບາບ, ບໍ່ໃຫ້ເຮັດຄວາມຊົ່ວ. ສອງ ໃຫ້ຕັ້ງຢູ່ໃນຄວາມດີ. ສາມ ອະນຸເຄາະດ້ວຍໃຈອັນງົດງາມ. ສີ່ ໃຫ້ຟັງໃນສິ່ງທີ່ບໍ່ເຄີຍໄດ້ຟັງ. ຫ້າ ບອກສອນສິ່ງທີ່ເຄີຍຟັງມາແລ້ວໃຫ້ແຈ່ມແຈ້ງເຖິງທີ່ສຸດ. ຫົກ ບອກທາງສະຫວັນໃຫ້. ເມື່ອເປັນດັ່ງນີ້, ທິດເບື້ອງເທິງນັ້ນ ເປັນອັນວ່າກຸນລະບຸດນັ້ນປິດກັນແລ້ວ, ເປັນທິດກະເສມ, ບໍ່ມີໄພເກີດຂຶ້ນ.